ເຮໂລ ສະບາຍດີທຸກຄົນ. ໄດ້ປາດຸກມາກໍເປັນເຫດເນາະ ແມ່ແກ້ວກໍໄດ້ຄຶດຢາກກິນອ່ອມປາດຸກໃສ່ໜໍ່ສານບໍ່ເລີກບໍ່ແລ້ວ ກໍເລີຍໄດ້ໄປຊອກຊື້ໜໍ່ສານນີ້ແຫຼະ. ຊອກຢູ່ສອງສາມຕະຫຼາດກໍບໍ່ມີ ຈົນວ່າໄປໄດ້ຢູ່ຕະຫຼາດລາວມາໃກ້ໆພຸ້ນນະ. ໄດ້ມາກໍບໍ່ຫຼາຍເນາະ ພໍໄດ້ໃສ່ເອາະໃສ່ອ່ອມນີ້ແຫຼະ. ແນວວ່າຢູ່ໃນເມືອງໃນນາເນາະ ພັດຄຶດຢາກອາຫານບ້ານນອກບ້ານນາຂອງເຮົາ ກໍຊອກຫາເອົາຍາກໆແດ່ແຫຼະຈັກໜ່ອຍ. ອັນທີ່ຈິງຫັ້ນຢູ່ທາງບ້ານແມ່ແກ້ວນີ້ມີຫຼາຍກໍໜໍ່ສານນີ້ນະ ບໍ່ວ່າຈະເປັນໜໍ່ສານ ໜໍ່ບຸ້ນ ໜໍ່ທູນ ໜໍ່ຫວາຍນີ້ກໍຫຼາຍໆແຫຼະ. ຄັນໄປຕະຫຼາດແມ່ນເຫັນທຸກມື້ເລີຍ. ຢູ່ທາງບ້ານແມ່ແກ້ວເນາະ ໜໍ່ສານນີ້ຈະມີສອງແບບ ມີທັງໜໍ່ສານນ້ອຍໆແບບນີ້ ແລ້ວກໍມີທັງໜໍ່ສານກຸ້ມນຳ. ສ່ວນໜໍ່ສານນ້ອຍໆແບບນີ້ເນາະ ຈະມີລົດຊາດອອກຂົມ, ສ່ວນໜໍ່ສານກຸ້ມຈະເປັນໜໍ່ໃຫຍ່ກວ່ານີ້ ແລ້ວກໍມີລົດຊາດອອກຫວານໆແດ່. ສ່ວນແມ່ແກ້ວລະແມ່ນມັກກິນໜໍ່ສານກຸ້ມຫັ້ນ ເພາະວ່າມັນມີຄວາມແຊບດີ, ແຕ່ວ່າມາຊອກຢູ່ໃນເມືອງນີ້ບໍ່ຄ່ອຍເຫັນ ບໍ່ຄ່ອຍມີ. ແຕ່ສຳລັບໜໍ່ສານທີ່ໄດ້ມາມື້ນີ້ເນາະ ແມ່ແກ້ວກໍຈະນຳມາອ່ອມໃສ່ກັບປາດຸກທີ່ແມ່ແກ້ວໄດ້ມາຫຼາຍມື້ແຫຼະ. ສຳລັບໃນການເຮັດເມນູນີ້ເນາະ ກ່ອນອື່ນເຮົາກໍນຳເອົາໜໍ່ສານມາຊ້ອມ ແລ້ວກໍໄປລ້າງນ້ຳທຳຄວາມສະອາດດີໆ. ຫຼັງຈາກນັ້ນກໍມາຕຽມເຄື່ອງທີ່ຈະໃສ່ອ່ອມຫັ້ນແຫຼະເນາະ, ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ, ຫົວສິງໄຄ, ຫອມບົ່ວ, ຫອມເປ ແລ້ວກໍຜັກອີ່ຕູນຳອີກ. ນຳເອົາເຄື່ອງຫອມທຸກຢ່າງລົງໃສ່ຄົກເນາະ ເພື່ອຈະຕຳ. ເຄື່ອງຫອມທີ່ນຳມາຕຳເນາະ ກໍຈະມີໝາກເຜັດ, ຫົວຜັກບົ່ວ, ຫົວຜັກທຽມ ແລ້ວກໍຫົວສິງໄຄ. ຫຼັງຈາກທີ່ຕຳກະວ່າແຫຼກດີແລ້ວເນາະ ກໍຄ້າງໝໍ້ ຕາມດ້ວຍການໃສ່ນ້ຳມັນລົງໄປ, ດ້ວຍການຕັກເຄື່ອງຫອມທີ່ເຮົາຕຳແລ້ວມື້ກີ້ຫັ້ນແຫຼະ ລົງໃສ່ໝໍ້ເພື່ອກຽວ. ຈະກຽວຈົນກວ່າມັນມີກິ່ນຫອມ ຈົນເລີ່ມວ່າໄດ້ແລ້ວເນາະ ກໍຈຶ່ງຕາມດ້ວຍການໃສ່ປາລົງໄປ. ຫຼັງຈາກທີ່ໃສ່ປາລົງໄປແລ້ວເນາະ ກໍທຳການຂົ້ວການຜັດໄປຕໍ່ອີກຈັກໜ່ອຍ. ຂົ້ວໄປຈົນກະວ່າເນື້ອປາມັນເລີ່ມເປັນສີຫັ້ນໆ ຈຶ່ງຕາມດ້ວຍການໃສ່ປາແດກລົງໄປ, ຕາມດ້ວຍການໃສ່ເຄື່ອງປຸງລົດດ້ວຍແປ້ງນົວ ແລ້ວກໍເກືອລົງໄປນຳອີກໜ້ອຍໜຶ່ງ. ຂົ້ວໄປອີກຈັກໜ່ອຍ, ຫຼັງຈາກນັ້ນກໍຕາມດ້ວຍການໃສ່ນ້ຳສະອາດລົງໄປ. ປິດຝາໝໍ້ໄວ້, ໄລຍະທີ່ລໍຖ້າໝໍ້ຟົດເນາະ ເຮົາກໍມາກຽມຕຳເຂົ້າເບືອໄວ້ຕໍ່. ຫຼັງຈາກທີ່ຕຳໄປກະວ່າແຫຼກດີແລ້ວເນາະ ກໍຈຶ່ງຕາມດ້ວຍການໃສ່ນ້ຳລົງໄປນຳແດ່ ເພື່ອລະລາຍເຂົ້າເບືອບໍ່ໃຫ້ມັນຈັບໂຕກັນເປັນກ້ອນ. ໃຊ້ເວລາຕົ້ມໄປໄດ້ໄລຍະໜຶ່ງເນາະ, ເປີດຝາໝໍ້ເບິ່ງ, ພໍໝໍ້ເລີ່ມຟົດ ກໍຈຶ່ງຕາມດ້ວຍການໃສ່ໜໍ່ສານໂຮຍລົງໄປ, ຕາມດ້ວຍການໃສ່ເຂົ້າເບືອທີ່ເຮົາຕຳມື້ກີ້ຫັ້ນແຫຼະ ໃສ່ລົງໄປນຳ. ແລ້ວກໍໃຊ້ເວລາຕົ້ມໄປອີກຈັກໜ່ອຍ, ພໍທຸກຢ່າງເລີ່ມສຸກດີແລ້ວ ກໍໂຮຍເຂົ້າຂົ້ວລົງໄປນຳແດ່ ເພື່ອເພີ່ມຄວາມຫອມ. ຕາມດ້ວຍການໂຮຍຫອມບົ່ວຊອຍ, ຫອມເທດ ແລ້ວກໍຄົນເຄື່ອງຫອມ ແລ້ວກໍເຄື່ອງທຸກຢ່າງໃຫ້ມັນເຂົ້າເນື້ອເຂົ້າໃນກັນແດ່ຈັກໜ່ອຍ. ຈຶ່ງຕາມດ້ວຍການໃສ່ຜັກອີ່ຕູຕົບທ້າຍລົງໄປ. ຫຼັງຈາກທີ່ໃສ່ຜັກອີ່ຕູລົງໄປແລ້ວ ກໍຖືວ່າເປັນອັນສຳເລັດເນາະ. ສຳລັບເມນູເອາະ ຫຼືວ່າອ່ອມໜໍ່ສານໃສ່ປາດຸກນາຂອງແມ່ແກ້ວມື້ນີ້ ເຖິງຈະເປັນອາຫານບ້ານໆ ແຕ່ກະຫາຊອກກິນບໍ່ໄດ້ງ່າຍໆໄດ໋ນີ້ທຸກຄົນ. ສຳລັບເມນູນີ້ນະ ໂດຍສະເພາະກະແມ່ນປາດຸກນາເນາະ ນັບມື້ນັບຊອກຫາກິນໄດ້ຍາກແລ້ວໃນປັດຈຸບັນນີ້ ໂດຍສະເພາະກະແມ່ນຢູ່ທາງໃນເມືອງໃນນານີ້ແຫຼະເນາະ. ເພື່ອຊິໄດ້ກິນກໍບໍ່ແມ່ນງ່າຍເລີຍ. ດົນໆກໍຈຶ່ງຊິໄດ້ກິນເທື່ອໜຶ່ງ ສຳລັບເມນູແບບນີ້ຫັ້ນນະ, ເວລາໄດ້ກິນແລ້ວບອກຄວາມຮູ້ສຶກບໍ່ຖືກເລີຍ. ມີໃຜແດ່ທຸກຄົນທີ່ມັກກິນເມນູບ້ານໆແບບນີ້ຄືກັນກັບແມ່ແກ້ວຫັ້ນນະ? ສຳລັບແມ່ແກ້ວແລ້ວແມ່ນເຄີຍກິນມາຕັ້ງແຕ່ເລັກແຕ່ນ້ອຍເນາະ, ໄດ້ກິນຍາມໃດກໍຖືວ່າແຊບທຸກເທື່ອເລີຍ. ເປັນຈັ່ງໃດທຸກຄົນ ສຳລັບເມນູອ່ອມໜໍ່ສານໃສ່ປາດຸກນາຂອງແມ່ແກ້ວມື້ນີ້? ສີສັນໜ້າຕາພໍເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາຈົກເຂົ້າໜຽວຕຸ້ຍອ່ອມປາດຸກນາໃສ່ໜໍ່ສານແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.